ໂອ້ຍ ຜູ້ໃດວ່າເອົາເມຍແລ້ວມັນສະບາຍ ເອີຍ ມັນແມ່ນບໍ່? ຄືແຮ່ງລຳບາກກວ່າເກົ່າບໍ່ວະ? ເຈົ້າລິດເຄື່ອງແລ້ວ ເຈົ້າໄປວຽກນັ້ນຕໍ່ເດີ. ຢຸດດຽວນີ້ ຢຸດດຽວນີ້ ຂໍນຳ ເຈົ້າຢ່າອອກຄຳເຫັນ ເຈົ້າຫາກະຕື່ນນອນມາ ເຈົ້າຢ່າສູ່ມາອອກຄຳເຫັນເດັດຂາດ. ເຈົ້າເປັນເມຍ ເຈົ້າບໍ່ມີສິດມາບັງຄັບຂ້ອຍເດັດຂາດ. ຂ້ອຍນີ້ເປັນຜົວເດ້ ເປັນຫົວໜ້າຄອບຄົວ ເຈົ້າບໍ່ຕ້ອງເວົ້າ. ບໍ່ ຂ້ອຍຊິບອກເຈົ້າ. ບໍ່ຕ້ອງເວົ້າຍາວ ບໍ່ຕ້ອງເວົ້າຕໍ່ຄວາມ. ຂ້ອຍເປັນຫົວໜ້າຄອບຄົວໄດ໋ນີ້ ເຈົ້າໃຫ້ກຽດຂ້ອຍແດ່ຕິ ໃຫ້ຂ້ອຍໄດ້ໃຊ້ສິດຄຳວ່າຫົວໜ້າຄອບຄົວແດ່ຕິ. ຂ້ອຍຊິຕັດສິນໃຈເອງ ເຈົ້າບໍ່ຕ້ອງມາບົງການ ເຈົ້າບໍ່ຕ້ອງມາບັງຄັບ ເຈົ້າບໍ່ຕ້ອງມາຊີ້ນິ້ວບອກຂ້ອຍວ່າເຮັດອັນນັ້ນເຮັດອັນນີ້. ຂ້ອຍໃຫຍ່ແລ້ວ ຂ້ອຍເຮັດເອງໄດ້ ຂ້ອຍຕັດສິນໃຈເອງໄດ້ວ່າຂ້ອຍນີ້ຊິຖູພື້ນກ່ອນບໍ ຊິລ້າງຖ້ວຍກ່ອນບໍ ຊິຊັກເຄື່ອງກ່ອນບໍ. ສະນັ້ນລະເຈົ້າມິດ ເຈົ້າບໍ່ຕ້ອງມາຊີ້ນິ້ວບອກຂ້ອຍ. ໜ້າທີ່ເຈົ້າມີແຕ່ສອງຢ່າງ. ລິດແຕ່ຊ່າງເວົ້າເນາະ. ອັນສອງຢ່າງຫັ້ນນະມີຫຍັງແດ່? ສອງຢ່າງ ເຈົ້າຕື່ນນອນມາບໍ່ຖ້າເຮັດອີ່ຫຍັງ. ອັນທີໜຶ່ງ ຖ້າຮັບແຕ່ເງິນ ຖ້ານັບແຕ່ເງິນຢ່າງດຽວ ເວລາຂ້ອຍໄປຊອກເງິນມາໃຫ້ເຈົ້າເບິດເລີຍ. ອັນທີສອງນະແມ່ນວ່າໄປເສີມສວຍ ໄປເຮັດງາມ ເຮັດແນວໃດຊິງາມ ແມ່ນເຈົ້າໄປເຮັດໂລດ. ສຳລັບຂ້ອຍນະ ບໍ່ຕ້ອງໄປເສີມຄວາມງົມຄວາມງາມນະຫຼອກ ມັນເສຍເງິນເສຍຄຳ. ໃຊ້ຄຣີມບີທີ ສະບູບີທີ ແລ້ວກໍເຊຣັມບີທີນີ້ນະ ຊ່ວຍລົດສິວ ລົດພ້າ ລົດຮອຍດ່າງດຳນີ້ນະ ເຮັດໃຫ້ໜ້ານຸ້ມຊຸ່ມຊື່ນ ຜິວສວຍຜິວງາມ. ບໍ່ມີແບບວ່າຊ່ວຍອັນ ໄອ້ລົດອັນລາຜົວເກັ່ງນີ້ມີບໍ່? ແລ້ວມາໃຊ້ແລ້ວໃຫ້ເຊົາລາຜົວລາເອີຍນີ້ມີບໍ່? ແຕ່ຝ່າມືນີ້ແຫຼະທີ່ໃສ່ກົກຫູຫັ້ນ ມັນບໍ່ໄດ້ກ່ຽວກັບຄຣີມ ມັນກ່ຽວກັບສັນດານມຶງຫັ້ນ ເຮັດໃຫ້ກູລາ ກູກໍລາມຶງຕົວະ. ໄປ ແລ້ວລະໄປຫາເຂົ້າມາກິນນີ້ນະ. ມັນຊັກຊ້າຫຼາຍ ມື້ແລງບໍ່ໄດ້ນອນນຳເດ້ ຢູ່ນອກເຮືອນພຸ້ນເດ້. ໂອ້ຍ ຄືວ່າຈັ່ງຊັ້ນນະ ພໍດີແລ້ວລະນີ້ນະ ຊິໄປຫາເຂົ້າມາກິນດອກ ຈັກໜ້ອຍກໍຈະໄດ້ນອນນອກອີກມື້ແລງ. ໄປກິນເຂົ້າຊັ້ນນະ.